ມີແລ້ວບໍ່ແຟນ? ບໍ່ມີ. ບໍ່ມີ. ອ້າຍເອົາອ້ອຍໃຫ້ນະ. ຂອບໃຈ. ຍິ້ມຫວານ ໆ. Cái tiền là 50. 50 triệu. 50 triệu. 50 ລ້ານ ແຕ່ງລູກໃພ້. ຈັ່ງຈຸບ ຈຸບ ຈຸບ ຕະຈາບັງ. ຕະຈາບັງ ຈາບັງໄນ. ອາບັງຫຍັງນີ້? ບັງອາໄລບໍ່? ອາບັງແມ່ອຸຣັງ ອຸຣັງ. ໂອ້ ໜໍ່ໄມ້ໃຫຍ່ເນາະ ປືດເນາະ ປືດ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ພົບກັນຄືເກົ່າຄືເດີມທຸກຄົນ. ມາມື້ນີ້ກະເປັນບັນຍາກາດຕອນທ່ຽງໆ ເວລາຕອນນີ້ 12 ໂມງນະ. ພວກເຮົາເດີນທາງເລາະມາແຕ່ເທດສະບານເມືອງສະໝວຍມາ ເປັນ EP ຕໍ່ມາທຸກຄົນນະ. ຫຼັງຈາກເຮົາມາແຕ່ບ້ານປານໄຕແລ້ວ ຕອນນີ້ເຮົາຮອດບ້ານອາວາວ. ບ້ານອາວາວນີ້ກະເປັນບ້ານໜຶ່ງມີສັນຍານໂທລະສັບ ແລ້ວກະມີໄຟຟ້າໃຊ້. ສະນັ້ນທີມງານ ຂ້ອຍກັບທີມງານ ຂ້ອຍກັບບ່າວໂນດນີ້ກະມາພັກຜ່ອນ ກິນນ້ຳ ຫາດື່ມນ້ຳ ຊື້ເຄື່ອງເລາະເຄື່ອງດື່ມກິນກ່ອນ ເພາະວ່າເປັນບ້ານສຸດທ້າຍແລ້ວທີ່ມີສັນຍານອິນເຕີເນັດ. ຕິດຕໍ່ຫາຄອບຄົວກ່ອນ ກ່ອນຊິເດີນທາງເຮົາໄປເນີ. ເພາະວ່າເຮົາໄປເນີນີ້ ມີສັນຍານໂທລະສັບໄດ້ບາດນີ້ນະ ຕິດຕໍ່ກັບໂລກພາຍນອກມີໄດ້. ຖ້າວ່າເຮົາຈະເບິ່ງຫັ້ນເບິ່ງນີ້ ກະໄດ້ເບິ່ງແຕ່ຢູ່ໃນທີວີທຸກຄົນເລີຍນະ. ສະນັ້ນເຮົາມາແວ່ກິນນ້ຳຢູ່ຮ້ານແຄມທາງພີ່ນ້ອງເອີຍ. ກໍເປັນບັນຍາກາດຕອນທ່ຽງໆ ກຳລັງຫິວເຂົ້າຫິວນ້ຳ ແຕ່ເຮົາຍັງບໍ່ໄດ້ກິນພີ້ເລີຍນະ. ອາຫານຫຼັກທີ່ເຮົາຖືໄປມື້ນີ້ກໍຄືຂະໜົມທຸກຄົນນະ. ອັນນີ້ຄືອາຫານຫຼັກເດ້ ກິນຂະໜົມ ກິນຢູ່ເມືອງກໍກິນເຂົ້າເປະ ກິນເຂົ້າປຸ້ນປະມານນີ້. ອັນນີ້ຄືອາຫານຫຼັກທີ່ເຮົາກິນໃນຊ່ວງເວລາທີ່ເຮົາອອກຖ່າຍຄລິບ ໃນຊ່ວງເວລາທີ່ເຮົາໄປຊົນນະບົດຕ່າງໆທຸກຄົນ. ເອົາ ກໍເປັນບ້ານທີ່ມີສັນຍານໂທລະສັບນະ. ນີ້ຂອບເຂດນີ້ຈະມີໂຮງໝໍນ້ອຍຢູ່ນີ້ ຕັ້ງຢູ່ບ້ານອາວາວນີ້ ບໍລິການປະຊາຊົນສາມສີ່ໝູ່ບ້ານແຖວນີ້ແຫຼະ. ເຮົາໄປເນີນີ້ຈະເປັນບ້ານອາວາວມາ. ເວລາ 12 ໂມງມື້ນີ້ ຄຶ້ມຟ້າຄຶ້ມຝົນ ຝົນຝອຍຝົນອຸຍມາແລ້ວທຸກຄົນ. ຟຸງໆມາແຕ່ຫວຽດນາມພຸ້ນໃດ໋. ບາງເທື່ອພວກເຮົານີ້ຊິໄດ້ແຂ່ງຝົນ ເຮົາໄປເນີບ້ານພຸ້ນມີຈັກ ຫຼືແນວເລີ. ອັນເດ ເສັ້ນທາງຕົວນີ້ເຮົາໄປເມືອງປະມານ 10 ປາຍກວ່າຫຼັກ ກໍຈະຮອດເທດສະບານເມືອງສະໝວຍພຸ້ນໃດ໋. ເສັ້ນທາງທີ່ເຮົາຈະໄປ ໄປພຸ້ນລະ ນຳໜ້າໄປຕິກໆພຸ້ນແຫຼະ. ມາກັບຄົນຫຼໍ່ຄືເກົ່າມື້ນີ້. ສະບາຍດີ. ຫິວເຂົ້າຫຼືຍັງ? ຍັງ. ຍັງເນາະ. ກິນນ້ຳເອົາ. ອໍ ກິນນ້ຳເອົາ. ກິນນ້ຳ ກິນນ້ຳຕາງເຂົ້າ ກິນຂະໜົມຕາງເຂົ້າ. ເຖົ້າຕາຍາຍທີ່ວ່າຢູ່ຜູ້ດຽວປ່ຽວພ້ອຍ. ອໍ ຢູ່ຜູ້ດຽວບໍ່? ອໍ ຢູ່ກັບຫຼານ ຢູ່ກັບອາມອນ ອາມອນ ອາເຈົ້າ. ຝົນຕົກເລີຍເນາະ. ອໍ ນີ້ເດ້ ກ່ອນເຮົາຊິເດີນທາງເຮົາໄປຂົງເຂດເນາະ ນີ້ເຮົາຈະຊື້ໄປເລີຍ ກໍຊື້ຢູ່ນີ້ເລີຍ. ເພາະວ່າເຮົາໄປນີ້ຈະເປັນຮ້ານຄ້າເລັກໆນ້ອຍໆນະ ເຂົາຂາຍຕາມເຮືອນຕ່າງໆ. ສາວລາວໃຕ້ ສາວແມ່ຄ້າ ມາຮອດແລ້ວຂ້ອຍຖາມວ່າ ຕະໝໍອາໄກ່ ບໍ່ມີອາໄກ່ແລ້ວວະ ມີແຕ່ອາເຈົ້າ. ນ້ອງເຈົ້າບໍ? ນ້ອງສາວຂອງຜົວ. ອໍ ມາແຕ່ເກົ່າຄືບໍ່ເຫັນ ບໍ່ທັນມາບໍ? ມາຢູ່ແຕ່ດົນແລ້ວ. ບາງທີລາວກໍຢູ່ບ້ານ ໄປຢູ່ບ້ານ. ໂອ້ ບ້ານຢູ່ໃສບ້ານລາວ? ບ້ານອາວາວນີ້. ແມ່ນ ບາງທີຂ້ອຍໄປວຽກແລ້ວໃຫ້ເພິ່ນເຝົ້າເຮືອນ. ອໍ ເພິ່ນມາຢູ່ຖ້າ ມາເຝົ້າ. ອໍ ສາວບ້ານອາວາວນີ້ຊັ້ນເນາະ. ມີແລ້ວບໍ່ແຟນ? ບໍ່ມີ. ບໍ່ມີ. ອ້າຍເອົາອ້ອຍໃຫ້ນະ. ຂອບໃຈ. ຍິ້ມຫວານໆ. ສາວຫຍັງຊື່? ສາວທຽມ ສາວທຽມ. ສາວທຽມ. ໂດຍ. ສາວທຽມ ຢູ່ບ້ານອາວາວເນາະ. ໂດຍ. ເຮືອນແມ່ນຢູ່ໃນພຸ້ນບໍ? ແມ່ນ. ອໍ ອັນນີ້ມາເຝົ້າຮ້ານໃຫ້ເອື້ອຍ. ໂດຍ. ໂອ້ ເອົາ ສາວທຽມ ສາວບ້ານອາວາວ. ໂຕ ນີ້ເຂົາເຈົ້າຂາຍກະຍັງ ພາສາເຂົາເຈົ້າເອີ້ນກະລະຍື. ອໍ ເອົາໄປຂາຍເລີຍນີ້ບໍ? ຂາຍບໍ? ຂາຍ. ອໍ ເອົາໄປຂາຍເນາະ. ອັນນີ້ຈະເປັນວັດຖຸອຸປະກອນເຄື່ອງໃຊ້ຄົວເຮືອນ. ມາແຕ່ຕະໂອ້ຍພຸ້ນນະ. ຮະ? ມາແຕ່ຕະໂອ້ຍ. ມາແຕ່ຕະໂອ້ຍ. ເອີ. ປາໂຕ ໄປໄກອີ່ຫຼີ. ຊື້ມາແຕ່ພຸ້ນອັນນີ້? ບໍ່ ໄປຂາຍ. ເອົາໄປຂາຍພຸ້ນ. ຊິເບິດແລ້ວນີ້ ຊິເອົາກັບເມືອບ້ານ ໄປຂາຍຕໍ່. ອໍ ກະຍັງມີກະພ້າເດ້ເນາະ. ເອົາ ຫາຊື້ເຄື່ອງມື ເຄື່ອງຈັກສານ. ອັນນີ້ຄັກເດ້. ເຮັດດ້ວຍຫວາຍນີ້ເນາະ. ຫວາຍ. ອໍ ກະພ້າໂຕນີ້ນີ້ ສ່ວນຫຼາຍເຂົາເຈົ້າອອງຟືນ ອອງເຄື່ອງຢູ່ຂອງກິນໄປໄຮ່ໄປນາ. ເອົາຟືນ ເອົາໄປໄຮ່ໄປນາກໍໄດ້. ນີ້ກໍກ່ຽວໃສ່ເຂົ້າກໍໄດ້. ອໍ ບັດເວລາເຮົາຮູດເຂົ້າ ສະນັ້ນ ໂອເຄ ຊຸມເຮົາມາແຕ່ລະເທື່ອ ພວກເຮົາຊິນັ່ງເຊັກອິນເຕີເນັດຢູ່ໃນຮ້ານຄ້າແຄມທາງຫັ້ນແຫຼະ ນັ່ງກິນດື່ມ ນັ່ງດື່ມນຳ ແລ້ວກະຊື້ຂະໜົມຕ່າງໆ ກິນຢູ່ຫັ້ນພັກຜ່ອນທຸກຄົນ. ຢູ່ໃນບໍລິເວນນີ້ກໍຈະມີໂຮງໝໍນ້ອຍ ບໍລິການຄົນເຈັບ ຄືທຸກຄົນລະໄປກາຍມາກາຍ ກໍຖ້າວ່າມີສະບາຍກໍແວະໄດ້ທຸກຄົນ. ມີໂຮງໝໍນ້ອຍຕັ້ງຢູ່ນີ້ ແຫ່ງນີ້ແຫ່ງດຽວເທົ່ານັ້ນ ຢູ່ໃນຂອບເຂດບໍລິເວນນີ້. ເສັ້ນທາງຊິເຮົາໄປບ້ານອາວາວຄືນີ້ແຫຼະທຸກຄົນ. ໂອ້ ນີ້ເຂົາເຈົ້າກຳລັງຕີດິນບລັອກເດ້ນີ້. ອໍ ຄັກດາຍ ນີ້ເຈົ້າເຮັດເອງເລີຍນີ້. ອໍ ຄັກເນາະ. ຕະຈິ ຕະຈິ ມາຕະດຸງແກ. ຕະດຸງ. ຕະດຸງ. ດິນບລັອກເຮັດຮ້ານ. ລາວຊິເຮັດເຮືອນ. ໂອ້ ເຮັດເຮືອນ. ອໍ ເຮັດເອງເລີຍ. ຮ້ານສ້ອມແປງຂະໜາດນ້ອຍ ເລັກໆນ້ອຍໆເນາະ ພໍໄດ້ແກ້ໄຂເນາະ ພໍໄດ້ປ່ຽນຢາງໃນ. ຜູ້ເລີລົດຊອດ ລົດເພແຖວນີ້ກໍມາແວະຮ້ານເຂົາເຈົ້າໄດ້ ຕັ້ງຢູ່ແຄມທາງ ທາງແວະຫາບ້ານອາວາວ. ໂຕນີ້ຊື້ເນາະ. ຊື້. ລາຄາເທົ່າໃດຊື້ໂຕນີ້? 700,000. 700,000 ກີບ ໂຮງດິນບລັອກ ຊື້ມາແລ້ວກໍເຮັດເອງສະບາຍ. ສູດອັນນີ້ນີ້ ຊີມັງເປົາໜຶ່ງຕີໄດ້ຈັກກ້ອນ? ເປົາໜຶ່ງບໍ່? ໂດຍ. 50 ກ້ອນ. ເປົາໜຶ່ງໄດ້ 50 ກ້ອນ ຖືວ່າສູດມາດຕະຖານເນາະ. ໂອເຄ ສ່ຳນີ້ເນາະ. ຊ່າງລາວ ຊ່າງລາວ. ຮະ ນ້ຳມັນບໍ່? ນ້ຳມັນຫວຽດນາມ. ອໍ ອັນຄ້າຂາຍນ້ຳມັນແຖວນີ້ລະ ເຂົາເສື້ອກະຕຸກແບບນີ້ເນາະ. ອໍ ລົດນີ້ກະລົດເວດນີ້ ຮ້ານສ້ອມແປງລົດຈັກ ເລີກລົດເພມາລົດພີ່ນ້ອງ. ອັນນີ້ຖ້າວ່າພໍ່ເລີເຢີເຮົາເດີນທາງເຮົາໄປເນີໆ ຜູ້ມີນ້ຳມັນລົດແຫຼະມາເຊີ ອັນນີ້ຈະເປັນນ້ຳມັນມາແຕ່ຫວຽດນາມ ສີເຫຼືອງໆ ຄ້າຍໆຄືນ້ຳມັນກົກໂຄໄຂ່ເລີຍ. ເພິ່ນເຮັດເອງ ຕີເອງເລີຍ ຕີດິນບລັອກ ຊື້ແຕ່ໂຮງມາ 700,000 ກີບ. ເອົາຊາຍມາປະສົມກັບປູນ ສູດເປົາໜຶ່ງກະໄດ້ຢູ່ ດິນບລັອກຢູ່ໄດ້ 50 ກ້ອນ ກະພໍດີທຸກຄົນເອີຍ. ເອົາ ເດີນທາງເຮົາໄປເນີບ້ານກ່ອນບາດນີ້. ໂຕນີ້ແຮງເດ້ນີ້ ເຫັນໄດ ເຮັດເອງ. ຖ້າວ່າຊື້ນະກະກ້ອນໜຶ່ງກໍປະມານ 6-7,000 ກີບໄດ້ດຽວນີ້ ຢູ່ 7,000 8,000 ບໍ່? ຄັນເຮົາຊື້ເນາະ. ໂອ້ ບາງຮ້ານກໍ 8,000 ນະ. ໂຕນີ້ມັນງາມໄດ໋ນີ້ໄດ໋ ເປັນຫູເກ້ງງາມໄດ໋ນີ້. ກ່ອນເຮົາຊິເດີນທາງເຮົາໄປໝູ່ບ້ານອາວາວນີ້ ອັນນີ້ຄືໝູ່ບ້ານອາວາວໄດ໋ ເປັນບ້ານທີ່ມີໄຟຟ້າໃຊ້ ແລ້ວກະມີຫຼັກສັນຍານອິນເຕີເນັດທຸກຄົນ. ນີ້ເຫັນບໍ່ ຫຼັກສັນຍານອິນເຕີເນັດທາງຫຼັງບ້ານເຮົານີ້ ມີໂຮງຮຽນ ມີບ່ອນການສຶກສາ. ບ້ານນີ້ເປັນບ້ານຕັ້ງຢູ່ກາງຫຸບເຂົາໄດ໋ ກະຖືວ່າເປັນບ້ານຂອງຊົນເຜົ່າປະໂກະ ຢູ່ໃນຂົງເຂດເມືອງສະໝວຍ ແຂວງສາລະວັນທຸກຄົນເອີຍ. ປະ ມື້ນີ້ເຮົາຊິພາທຸກຄົນນີ້ໄປຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າປະໂກະເຮົາຢູ່ທີ່ບ້ານອາວາວ ຢູ່ນີ້ແຫຼະ ເປັນບ້ານຂອງຊົນເຜົ່າ. ດົນແລ້ວເຮົາບໍ່ໄດ້ມານະ ເຮົາມາຕັ້ງແຕ່ປີກ່ອນໆນະ ກໍໃຊ້ເປັນເວລາຢູ່ປີປາຍໆໄດ້ ເພື່ອຊິໄດ້ກັບມາອີກເທື່ອໜຶ່ງ. ບັນຍາກາດຕອນນີ້ກໍຄືເວລາ 14 ໂມງທຸກຄົນ ເປັນຕອນບ່າຍໆດະ. ອ້ອມຮອບນີ້ມີແຕ່ພູທັງນັ້ນເລີຍ. ບ້ານນີ້ກໍຕັ້ງຢູ່ໂນນໆແດ່ໜ້ອຍໜຶ່ງ ມີຫຼັກເຄືອຂ່າຍອິນເຕີເນັດ ທັງໂທທັງໃຊ້ອິນເຕີເນັດຢູ່ໃນຫຼັກດຽວກັນນີ້ແຫຼະ ເປັນຫຼັກຕ່ຳໆ ກໍປະມານຢູ່ 10 ປາຍແມັດ ປະມານ 15 ແມັດ ຫຼື 20 ແມັດ ປະມານນີ້ນະ. ຢູ່ໃນຂົງເຂດນີ້ຈະມີເຄືອຂ່າຍອິນເຕີເນັດ ແລ້ວກໍຕິດຕໍ່ສື່ສານກັບໂລກພາຍນອກໄດ້ສະບາຍນະ ອາໂລໂປຂ່າວຫາຍາດຕິພີ່ນ້ອງ. ເສັ້ນທາງຫາໝູ່ບ້ານນີ້ ເຂົາເຈົ້າຈະປູຫີນໃນນີ້ແຫຼະ ປູໄປ ປູຈົນຮອດໝູ່ບ້ານເລີຍ. ໂອ້ ມີໜອງສະລ້ຽງປາໃນເມື່ອກ່ອນກໍຈະເປັນຂຸມບົມນະ ຂຸມລະເບີດແຖວນີ້ ເປັນພື້ນທີ່ທີ່ມໍລະສຸມລົບແຫຼະແຕ່ກີ້ ກໍເລີຍກາຍເປັນໜອງປາໃນປັດຈຸບັນ. ອໍ ອັນນີ້ ໂຕນີ້ນີ້ເອົາໄມ້ມາປຸກສ້າງເລີຍນີ້. ອໍ ເອົາໄວ້ຄັກອີ່ຫຼີເນາະ. ບັດຊວນ ສະບາຍດີເດີ ສະບາຍດີ. ວ້າໂຕ ສ່ຳເຮັດເຮືອນເນາະ. ອໍ ອັນນີ້ຈະເປັນແປ້ນຝາ ຫຼື ແປ້ນພື້ນ? ແປ້ນແອ້ມບໍ່? ແປ້ນແອ້ມ. ອໍ ສະສົມໄວ້ ໃນຊ່ວງໜ້າຝົນເພິ່ນຈະເຮັດຫຼັງຄາມຸງໄວ້ເດ້. ອັນນີ້ຄືແປ້ນແອ້ມ ເພື່ອຊິໄດ້ເຮືອນມາເປັນຫຼັງ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ບໍ່ເລີ່ມມັນກົງມັນໂຄດກໍເອົາກ້ອນຂີ້ຫີນເຕັງໄວ້. ໄມ້ພຸງເຂົາເຈົ້ານີ້ໃຫຍ່ອີ່ຫຼີນີ້. ໂອ້ ສ່ຳໄມ້ໄຜ່ບ້ານບ້ານເຮົາ. ເອົາມາຈັກສານ ຜູ້ບາງຄົນກໍເອົາມາສານຄອງ ສານກະຕ່າ ສານກະບຸງກະຢາງ ກະດົງຟັດກະດົງເຄິງ ໃຊ້ໄດ້ຫຼາຍສິ່ງຫຼາຍຢ່າງ. ເອົາ ໃນເມື່ອເອົາມາແລ້ວກໍເຮັດຮ່າງຝັງໄວ້ ເອົາກ້ອນຂີ້ຫີນຕັ້ງໃສ່ຫີນ ເປັນແນວເລີຈັ່ງເອົາເຊື້ອນີ້. ປົກກະຕິຈະໃຫ້ມັນຕິດໄມ້ນີ້ ຖ້າວ່າຕິດໄມ້ນີ້ໂປະມັນຈະຂຶ້ນມາຕາມນີ້ ແຕ່ວ່າເອົາແປະໃສ່ຂີ້ຫີນນີ້ຄືວ່າແລ້ວຢູ່ນີ້ນະ. ໂປະມີຂຶ້ນ ຮັບປະກັນ ເປັນໄມ້ປຸກສ້າງທຸກຄົນ. ເຮົາມາບ້ານຂອງຊົນເຜົ່າປະໂກະນີ້ ເຮົາຈະໄດ້ເຫັນໜ້າບ້ານເຂົາເຈົ້ານີ້ມັນຈະສະອາດ ເຂົາເຈົ້າຈະເສຍຫຍ້າໄປເລື້ອຍໆນະ. ອັນນີ້ກໍຄືສະໜາມກິລາເຕະກະຕໍ້ ນີ້ເດ້. ສ່ວນຫຼາຍເຂົາເຈົ້ານຳໃຊ້ລົດຫວຽດນາມນະແຖວນີ້ນະ ລົດວິນເນີ. ແລ້ວກະອາຊີບຫຼັກຂອງຄົນເຂດນີ້ຄືປູກຢາງບົງນະ. ເຮົາມາແຕ່ມີແຕ່ຕົ້ນຢາງບົງທັງໝົດເລີຍນີ້ ເອົາມາເຮັດຟືນກໍແມ່ນຕົ້ນຢາງບົງຄືກັນ. ອັນນີ້ແຫຼະເຂົາເຈົ້າເອີ້ນວ່າເຜົ່າປະໂກະເຮືອນຫຼັງຍາວ. ເຂົາເຈົ້າຈະປຸກເຮືອນເປັນແຖວໄປໃນນີ້ນະ ເຮືອນຄົວຢູ່ພຸ້ນ. ທີ່ເຮົາເຫັນເຮືອນແບບນີ້ ໜ້າຈະຢູ່ປະມານສາມຄອບຄົວ ຢູ່ເຮືອນຫຼັງດຽວກັນ ສາມຫຼືສີ່ຄອບຄົວເດ້. ສ່ວນເບື້ອງນີ້ຈະເປັນຄອບຄົວໜຶ່ງ ທາງກາງນີ້ກໍຈະເປັນຄອບຄົວໜຶ່ງ ແລ້ວກໍໂຊນເບື້ອງນັ້ນຈະເປັນຄອບຄົວໜຶ່ງ ແບບນັ້ນໄດ໋. ສົມເຂົາເອີ້ນວ່າເຜົ່າປະໂກະເຮືອນຫຼັງຍາວ. ຄັນໄດຂຶ້ນເຮືອນນີ້ມີສອງຂ້າງ ຂ້າງນີ້ ແລ້ວກະຂ້າງນັ້ນ. ອັນນີ້ຄືລັກສະນະການເຮັດເຮືອນ ເຮັດເຮືອນຫໍຂອງເຂົາເຈົ້າຈະແບບນີ້ໄດ໋. ໃນເມື່ອກ່ອນເຂົາເຈົ້າຈະເຮັດເຮືອນຫຼັງກົບ ໂສດຊົງແບບເຮືອນບູຮານເດ້ ຕັ້ງໃສ່ຕີນເສົານີ້. ຄັນຖາມວ່າຊິລົ້ມບໍ່? ບໍ່ມີໄດ້ລົ້ມເດ້ທຸກຄົນ. ເຂົາເຈົ້າຈະຕັ້ງໃສ່ກ້ອນຫີນ ຢອງໃສ່ກ້ອນຫີນແບບນີ້. ອັນນີ້ຄືໄອເດຍຂອງຄົນໃນຍຸກແຕ່ກີ້. ມີລົ້ມນະ ຄລາສສິກຂະໜາດເລີຍ. ເອົາ ບັນຍາກາດຕອນບ່າຍທຸກຄົນ ເວລາ 14 ໂມງ. ບ້ານນີ້ມີໄຟຟ້າໃຊ້ແລ້ວ ແລ້ວກໍມີສັນຍານອິນເຕີເນັດສະດວກສະບາຍ ແຕ່ວ່າສິ່ງທີ່ຍັງເປັນດັ່ງເດີມມັນກໍຄືການດຳລົງຊີວິດ. ນີ້ ໃນເມື່ອກ່ອນເປັນຂຸມບົມແລ້ວນະ. ມານີ້ໄດ້ຍິນສຽງນົກຮ້ອງຈິກຈອກຈໍແຈ. ເອົາ ບົ່ງບອກເຖິງວ່າຄວາມຍັງເປັນທຳມະຊາດຫຼາຍ. ໝູ່ບ້ານຊົນເຜົ່າປະໂກະນີ້ເປັນໝູ່ບ້ານທີ່ແປກນະ ແປກແນວເລີບໍ່ ແປກຢູ່ບ່ອນວ່າທີ່ບ້ານເຮືອນເຂົາເຈົ້າ ເຂົາຕັ້ງ ເຂົາເຈົ້າຈະອອກແບບມີຄືໝູ່ນະ. ເອົາ ຖ້າວ່າເປັນເຮືອນກະເບື້ອງ ເຮືອນມຸງສັງກະສີ ແຕ່ວ່າໂສດຊົງມັນຍັງອອກເປັນແບບດັ້ງເດີມ ແບບຊົງບູຮານ. ສ່ວນຫຼາຍເຂົາເຮັດຕິດຕໍ່ກັນຫຼາຍໆ ຫຼາຍໆຫຼັງຕໍ່ໆກັນໄປເລີຍ. ເອົາ ອັນນີ້ຄືບ້ານເຮືອນຂອງເຂົາເຈົ້າ ອ້ອມຮອບດ້ວຍພູເຂົາເດ້ ທັງພຸ້ນກັບພູ ເກືອບໄດ້ວ່າມຸມ 360 ອົງສາ ຈະອ້ອມຮອບດ້ວຍພູເຂົາ. ບ້ານນີ້ກໍຕັ້ງຢູ່ກາງເຄິ່ງ ຄ້າຍໆຄືກັນກັບສະໜາມບານເຕະນະ. ນີ້ເສັ້ນທາງນີ້ ຖ້າວ່າເຮົານຳຕົງໄປເລື້ອຍໆນີ້ກໍຈະຮອດພຸ້ນແຫຼະ ບ້ານເພິ່ນ ບ້ານຕັງໂກທຸກຄົນ ຊາຍແດນອອກຫວຽດນາມ. ບັນຍາກາດຕອນ 14 ໂມງນີ້ກະກິດຈະກຳຂອງຊາວບ້ານນີ້ກະມີຫຼາຍໄປເລີຍໄດ໋. ສ່ວນຫຼາຍມັນກໍຈະງຽບເຫງົາແດ່ໜ້ອຍໜຶ່ງ. ນີ້ ແຖວນີ້ແມ່ນລ້ວນແລ້ວແຕ່ເປັນຂຸມບົມນະ ແມ່ນໝົດເລີຍແຖວນີ້. ໃນຍຸກສົງຄາມນີ້ລ້ວນແລ້ວແຕ່ເຂົາຖິ້ມລະເບີດໃສ່ນີ້ ກໍເລີຍເຮັດໃຫ້ເປັນຂຸມອຸມຸງອຸເມິງອັນນີ້ແຫຼະ ໄປຊື່ໆແຫຼະ. ຮອດຍາມຝົນມາແລ້ວກະສະໜຸກສະບາຍ ສະດວກສະບາຍໃນການລ້ຽງສັດ ປ່ອຍງົວປ່ອຍຄວາຍກິນ. ຢູ່ລຸ່ມກໍຈະເປັນທົ່ງນາ. ຕານຫຍັງ? ເຮັດຫຍັງນີ້? ຕ ຕາດຸງ. ໂອ້ ລາມຫຍ້າ. ອໍ ເຮັດອາດປ່ອງຢ້ຽມບໍ່? ຫຍ້າເມີຍ. ອໍ ຫຍ້າເມີຍ. ເຮັດເຮືອນໃໝ່. ໂມ ລາມເຈົ້າໂມ. ເຮັດຢູ່ບ່ອນໃດ? ລາມເຈົ້າໂມ. ອໍ ແປງຫຼັງນັ້ນ. ລູກ. ເຮືອນລູກ. ພໍ່ເຮັດໃຫ້. ລູກ ລູກ ໂບະລາມຈໍ. ໂບະລາມຈໍ. ອັນນີ້ຄືຂັ້ນຕອນທີ່ເຮັດຝາປະຕູ ປະຕູປ່ອງຢ້ຽມ. ເພິ່ນຊິໄປປົວແປງເຮືອນໃຫ້ລູກຊາຍເພິ່ນ. ເວົ້າພາສາຫວຽດໄດ້ລິດເບິດແຖວນີ້. ໜ້ອຍແຕ່ຫວຽດເດືອກເຮັດຄູ່ວຶກໄດ້ເຮີ້ຍ. ກິນລູກກຸງ ກຸງ ຫວຽດອິດໆ ຫວຽດອິດໆ. ໄມ້ນ້ຳຮອກກະຫວຽດ. ຕື້ຮອກໂທ້ຍ. ຮອກຕົງມາງຕົງໄມ້ໂທ້ຍ. ຮອກຕົງລຽນຖອຍ. ຮອກເງີຍຫວຽດນາມດີບົວບານ. Được rồi, được rồi. Khi mua uống rượu bên nhau là hót luôn. ເວລາຫຼິ້ນກິນນຳກັນແລ້ວກໍຮຽນພາສາຫວຽດເລີຍ. ອີ່ພໍ່ຖາມວ່າ ບ່າວສີຫອມຮຽນຈັກປີຈັ່ງເວົ້າພາສາຫວຽດໄດ້? ຂ້ອຍເລີຍຕອບລາວວ່າ ບໍ່ໄດ້ຮຽນຈາກໂຮງຮຽນ, ຮຽນດ້ວຍຕົວເອງ, ຮຽນດ້ວຍການດຳລົງຊີວິດ, ໃຊ້ຊີວິດຢູ່ກັບຫວຽດນາມກໍຮຽນພາສາໄປເລີຍ. ເອົາ ອັນນີ້ຄືລາມຫຍ້າເຮັດເຮືອນ. ລາມຫຍ້າເຈົ້າກ່ອນ ເຮັດເຮືອນໃຫ້ລູກ. ຊິ gia đình. Bên nhau này si gia đình, gia đình. Một nhà này. Một gia đình. Một là gia đình của bố. Một là con. Hai là gia đình của con. Này, hai gia đình. ສອງຄອບຄົວ. ສອງຄອບຄົວ. Bố là vợ chết rồi. ອໍ vợ chết rồi. Chết rồi. Rồi, một chắc gia đình thôi. 6 năm rồi. Vợ đi xa rồi. Phải đi cấn hẳn đi xa. Dạ, dạ, dạ. ອີ່ພໍ່ລາວວ່າແມ່ເສຍຊີວິດ 6 ປີແລ້ວ. 6 ປີ. ກໍເລີຍບໍ່ໄດ້ເປັນຄອບຄົວ ແລະຢູ່ນຳລູກ. 6 ປີ 6 ປີ. ໃຊ້ຊີວິດຢູ່ກັບລູກ ຢູ່ກັບລູກໃພ້. ໄດ້ລູກ ໄດ້ລະລູກ. ເອົາ ເມີຍລຳ ສາມຄົນ. ສາມຄົນ. ລູກຊາຍ ຜູ້ຊາຍ ໄກ່ກ່ອນ. ໄກ່ກ່ອນ. ອໍ ເອົາລູກໃພ້ມາເຮືອນເບິດ. ອໍ ຫຼັງທີໜຶ່ງ ລູກຊາຍລະ ລູກໃພ້ກັບລູກຊາຍຢູ່ນີ້. ຫຼັງທີສອງຢູ່ຫັ້ນ. ໄດ້ bên kia mới mới đấy. ອໍ ເຮືອນໃໝ່ຫຼັງນີ້. ອໍ ອໍ ອັນນັ້ນກໍລູກໃພ້ໃໝ່. Mới đám cưới à? Mới. ອໍ ຫາກະແຕ່ງງານໃໝ່ໆ. Đám cưới này đắt không? Tiền đắt không? Thì đắt. Mua trâu, mua bò, mua heo. Tất cả mấy tiền? Cái tiền là 50. 50 triệu. 50 triệu. 50 ລ້ານ ແຕ່ງລູກໃພ້. ຄ່າດອງລູກໃພ້ 50 ລ້ານ 50 triệu. Cả bò cả trâu ເຮີ້ຍ. Cả bò cả trâu. Nếu có, nếu không có thì thôi. À, nếu không có thì thôi. Bên mình không phải như bên Lào là khác. Bên Lào là khác đấy, có giang nó có vàng đấy. Bên Lào khác. ໃນການແຕ່ງງານ ແຕ່ງງານເອົາລູກໃພ້ບໍ່ ແຕ່ງງານກິນດອງອອກວັນແຖວນີ້ກະອີງຕາມສະພາບເສດຖະກິດມີ ແຄ່ນີ້ມີ ແລ້ວກະແຕ່ງກັນແບບບ້ານໆ ລາວຊິໃຫ້ໄກ່ຊິໂຕກໍແລ້ວ ເລື່ອງເງິນເລື່ອງຄຳກະປີເລີໄດ້ ຈັ່ງຫາມາເຮີກັນແລ້ວກະແລ້ວໄດ້. Con ở ສະຫວັນນະເຂດ. Ở ສະຫວັນນະເຂດ. Dạ. Không ở ສາລະວັນ. Không phải. Đi thăm lịch, đi du lịch. ອີ່ພໍ່ວ່າ ລາວຖາມວ່າຢູ່ແຂວງໃດ ມາແຕ່ໃສ ມາແຕ່ສະຫວັນນະເຂດ ເຮົາມາແຕ່ແຂວງສະຫວັນນະເຂດ. ບໍ່ໄດ້ຢູ່ສາລະວັນບໍ່ ວ່າຊັ້ນ. ອ້າວ ແປກັນ. ພໍ່ລະຢູ່ສາລະວັນ. Rồi. Mâm không có chi. Dạ. Bữa trước là đánh Mỹ, mà bây giờ là không có tiền chi. Bữa trước đánh Mỹ. Đánh Mỹ. ໂອ້ ເປັນຕາ ຄຳວ່າດັນມິນີ້ເປັນ Mà không có chi. ເປັນທະຫານ ເປັນທະຫານໃນຍຸກສົງຄາມ ສົງຄາມອາເມລິກາ. ອໍ ດັນມິ ຍຸກມິ. ຍຸກມິ. Đi bộ đội. Đi bộ đội. Bộ đội Việt Nam phải không? Việt Nam. ອໍ bộ đội Việt Nam ກໍຄືໄປທະຫານຫວຽດນາມ. Mấy năm? Nhớ không? 10 năm. 10 năm. ໂອ້ ໄປທະຫານຫວຽດໄດ້ 10 ປີເນາະ. ໂອ້ 10 năm 10 ປີ. Anh không nghe được. Bộ đi. Hắn điếc tai. Hắn điếc tai. ຫູໜວກ. ຫູໜວກ. Điếc tai là ຫູໜວກ. Nghe không? Nghe được không? Không được. Không được rồi hả? Bố già rồi. Già rồi. Không được nghe con nói. ເອົາ ພໍ່ຜູ້ນັ້ນແຫຼະ ຫູເພິ່ນບໍ່ໄດ້ຍິນແລ້ວ ຫູໜວກແລ້ວ. Vợ cũng không có. Không có vợ à? ໂສດ. ເປັນໂສດ. ເປັນໂສດ. ໂສດນຳກັນເນາະ. ສອງເຖົ້າ. Em của bố đó. Em của bố. ໂອ້ ລູກຊາຍຂອງພໍ່ເພິ່ນເອງ. Mà hắn ở với con nữa này. ຢູ່ນຳລູກຊາຍລາວຄືກັນ. ໂອ້ ເປັນພໍ່ໝ້າຍເນາະ. ໂດຍ ຢ່າໂດຍ ເຖົ້າແລ້ວ. ກັບເອີ້ນໂບກແງ. ຂອບໃຈຫຼາຍໆ. ເອົາ ນີ້ແຫຼະວິຖີຊີວິດແຕ່ລະມື້. ລູກຫຼານນີ້ đi làm. Con cháu đi làm. Đi làm. ລູກຫຼານລະໄປເຮັດ ໄປໄຮ່ ໄປສວນ ໄປເຮັດວຽກ ເຫຼືອແຕ່ຜູ້ເຖົ້າ ລາວກະສາບຝາ ສານຝາເຮືອນເດ້. ເຮືອນລູກໃພ້ລາວ ລາວວ່າ ເຮັດເຮືອນລູກໃພ້ ຫາກະແຕ່ງລູກໃພ້ມາໃໝ່ໆ. ອັນນີ້ຄືເຮືອນແຕ່ງຢູ່ຄົວກິນຂອງເຂົາເຈົ້າ. ອັນນີ້ແຫຼະເຮືອນເຜົ່າປະໂກະຫຼັງຍາວນະ ເຫັນບໍ່? ອັນນີ້ກະມ້າງໃໝ່ ມ້າງແລ້ວນີ້. ແຕ່ງງານມາທຳອິດກະໜ້າຈະຢູ່ນີ້ ມັນຊຸດໂຊມ ເຂົາກະມ້າງ ນີ້ເຮັດໃໝ່. ອັນເດ ນີ້ເບິ່ງກ່ອນນີ້. ອໍ ອັນນີ້ຄືເຮືອນລູກຊາຍກັບລູກໃພ້ທີ່ແຕ່ງງານໃໝ່. ຜູ້ພໍ່ນີ້ກະເຮັດໄວ້ເຮີໂລດໄດ໋. ອັນນີ້ຈະໄປເຮັດຝາປູພື້ນມັນ. ຍາມໜ້າຮ້ອນມັນກະ ເວລາເຮົານອນມັນຈະເຢັນໆນະ. ອັນນີ້ກະບໍ່ໄດ້ໃຊ້ງົບປະມານຫຼາຍ ໃຊ້ພຽງແຕ່ຊື້ເອົາເຫຼັກຕະປູ ແລ້ວກະຊື້ສັງກະສີ. ນອກຈາກຫັ້ນລະກະມີແຕ່ຕັດເອົາໄມ້ ໄມ້ພຸກນີ້ ເບິ່ງກ່ອນນີ້ ລຳມັນໃຫຍ່ຂະໜາດເລີຍນີ້. ເອົາ ນີ້ໄມ້ພຸກເລີຍ ບ້ານເຮົາຫາບໍ່ມີແຫຼະ ໄມ້ເກີດຈາກທຳມະຊາດອັນນີ້. ຖ້າວ່າເຮົາມີຕັດ ອາຍຸການປະມານ 4 ປີ 5 ປີ ມັນກະຕາຍໄປຕາມການເວລາຂອງມັນ. ສະນັ້ນມັນແກ່ຊ່ຳນີ້ແຫຼະ ຮີບໄປຕັດເອົາມາເຮັດເຮືອນ ເຮັດຖຽງໄຮ່ຖຽງນາ ເອົາມາສານກະດົງຟັດກະດົງເຄິ່ງໄດ້ ເພາະວ່າປີໜຶ່ງມັນເອາະລຸນີ້ ໂອ້ ຫຼາຍ ໜໍ່ໄມ້ນະ ມັນເກີດລຸຫຼາຍ. ເອົາ ເຮືອນຫຼັງໃໝ່ຂອງລູກໃພ້ກັບລູກຊາຍລາວຫຼັງນີ້ ກະຢູ່ກັນແບບລຽບງ່າຍ ລຽບງ່າຍ. ເສົາກະເອົາເສົາໄມ້ທຳມະດາ ເສົາໄມ້ກົມ. ເອົາ ເຮົາມາເບິ່ງໜ້າທີ່ຂອງຜູ້ຍິງນີ້ ຖາມວ່າຫຼາຍບໍ່? ຂ້ອຍວ່າໜ້າທີ່ຂອງຜູ້ຍິງນີ້ ວຽກນີ້ຫຼາຍກວ່າຜູ້ຊາຍເດ້. ເຮົາສັງເກດເຫັນຟືນນີ້ ປາກົດວ່າເຮົາໄປຕາມຊົນນະບົດນີ້ ເຮົາມີເຫັນວ່າຜູ້ຊາຍນີ້ໄດ້ອອງຟືນຄືເຂົານະ. ສະນັ້ນ ແມ່ຍິງນີ້ອອກແຮງງານໜັກນະ. ນີ້ຢາງໂບງ ເປີະຢາງໂບງກະແມ່ນເຂົາເຈົ້າເປັນຄົນທະ ໄມ້ຢາງໂບງເຂົາເຈົ້າເປັນຄົນອອກມາ. ເອົາ ຖ້າວ່າຜູ້ເລີເປັນລູກສະໃພ້ຂອງອັນ ພີ່ນ້ອງຊົນເຜົ່າປະໂກະກະໂດເຮົານີ້ກະຈະໄດ້ເຮັດອອກແຮງງານຄືເຂົາຫັ້ນລະນະ. ຕາຈ້າບໍ່? ຕາຈ້າຫາກິນ ໄດ້ຫຍັງລະໄວ? ຕະລະໄວປານໃດ? ໂອ້ ຕາຈ້າປານໃດລະ? ກິນເລີຍ ກິນເລີຍ. ຈັ່ງຈຸບ. ຈຸບ ຈຸບ ຕະຈ້າບັງ. ຕະຈ້າບັງ ຈ້າປານໃດ. ບັງຫຍັງນີ້? ບັງອາໄລບໍ່? ບັງແມ່ ອຸຣັງ ອຸຣັງ. ໂອ້ ໜໍ່ໄມ້ໃຫຍ່ເນາະ ປືດເນາະ ປືດ. ບັງປືດ ບັງປືດ ບັງປືດໜໍ່ໄມ້ໃຫຍ່. ອັນນີ້ໝາກມີສຸກ. ໂອ້ ໝາກມີສຸກ. ອາຫານຫຍັງໃນໝໍ້? ອາຫານ ອາຫານປານໃດ. ອົບ ອົບ ອົບອາບັງ. ໂອ້ ແອມ ອຽມແມ່ນເນາະ ອຽມ. ອໍ ອຽມນີ້ຄືແຊບ ອຽມ ເວລາກິນນີ້ແຊບ. ຈ້າປານໃດ ກິນເລີຍ ເຮົາອີ່ມແລ້ວ. ອີ່ມນີ້ເວົ້າແນວໃດ? ປາໄຊບໍ່? ໄຊ່ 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 ໄຊ່ນຳ. ກິນອີ່ມແລ້ວ. ໂອ້ ຮອດຊ່ວງຍາມຝົນນີ້ກໍພໍໄດ້ກິນໜໍ່ໄມ້ເນາະ. ປາອິດປາລຸຍ ປາລຸຍ ປາໂທ້ ເຮົາມີຮູ້ວ່າໜໍ່ໄມ້ຫຍັງ ໜໍ່ໄມ້ບົງ ໜໍ່ໄມ້ຊອດ ໜໍ່ໄມ້ພຸງ ໄມ້ພາງ ປະມານນີ້ແຫຼະ. ແຕ່ຍັງໄມ້ພຸງໄມ້ພາງ ຕະໝໍ ເບິ່ງ ເອົາມາເບິ່ງດູ ໄມ້ອຸຣັງ ໄມ້ອຸຣັງ ໄມ້ອາຊ່ອງ ເນາະ. ບັດໂຕມັນໃຫຍ່ເຂົາເຮັດອາຈ້ອຍແລ້ວກໍໄດ້ເນາະ ຕະອາຈ້ອຍ ເລະ ເລະ ເລະເດືອກ ອາຊ່ອງ ເດີນເຕະ ອໍ ເຕະຫາບັງອາເຣິງເກ ເກ ອໍ ອາບັງສະຣະ ພາສາຕຣີເຂົາເອີ້ນອາບັງສະຣອງ. ອັນນີ້ຈະເປັນໄມ້ໄຜ່ປ່າ ໄມ້ໄຜ່ປ່າ ໄມ້ໄຜ່ປ່າ ໄມ້ໄຜ່ ໄມ້ໄຜ່ປ່າ. ຂ້ອຍມີຮູ້ວ່າພາສາເຂົາເຈົ້າ ເຂົາເຈົ້າວ່າຊີ້ເຊື້ອໄມ້ໂຕນັ້ນ ກໍໂຕນັ້ນ ເຮົາເຫັນລຳຕົ້ນມັນ ເຮົາເອີ້ນວ່າໄມ້ໄຜ່. ໄມ້ໄຜ່ປ່າ ຕາມເຮົາສັງເກດເຫັນນີ້ກໍຄື ເຂົາເຈົ້າກຳລັງກຽມໄມ້ ຊິປຸກສ້າງເຮືອນຫຼັງໃໝ່ ກໍຄ່ອນຂ້າງຫຼາຍໄດ໋. ນີ້ ໂອ້ ຄັກໄດ໋ເຮືອນເຂົາເຈົ້ານີ້ ຢູ່ລຸ່ມນີ້ກອງຕະລາງເຕັມໄປດ້ວຍອັນ ຟືນໄມ້ຢາງບົງ. ອໍ ເຮັດຫຍັງອັນນີ້? ຮະ? ໂອ້ ສວນຜັກຢູ່ນີ້. ອໍ ເຮັດເຮືອນຕາດຸງບໍ່? ໂອ້ ອໍ ເຮັດຫ້ອງນ້ຳບໍ່? ກໍ່ເອງເລີຍ ເຮັດເອງເລີຍ. ອໍ ໂຕນີ້ຈະເປັນສວນໂຄເຂົາເຈົ້າ. ອໍ ຊິກໍ່ຫ້ອງນ້ຳ ເຮັດໂຊມຖ່າຍ. ໂຄງການວິດຖ່າຍເນາະ ເຮັດເອງເລີຍ. ລູກເປັນຜູ້ຊ່ອຍ. ເອງ. ນີ້ຄືການລິເລີ່ມ ການເລີ່ມຕົ້ນທີ່ເຮົາຈະເຮັດໂຊມຖ່າຍ ເຮັດຫ້ອງນ້ຳ ເພື່ອຫຼຸດພົ້ນຈາກການຖ່າຍຊະຊາຍ ການຖ່າຍຢູ່ປ່າຢູ່ດົງ ແບບບູຮານດັ້ງເດີມ. ກໍຊິປ່ຽນແປງລະ.